ນີ້ພີ່ນ້ອງເອີຍ ປາຕາຍ ໂອ້ ຄວາມຫຼາຍ. ຄິດວ່າມື້ວານນີ້ບໍ່ທັນແຫ້ງເທື່ອເນາະ. ຄິດວ່າຊິມາເກັບມື້ນີ້ ແຕ່ວ່າມັນຕາຍແຕ່ມື້ວານນີ້ແລ້ວ ມັນໜ້າຈະບູດແລ້ວ ມີກິ່ນນິດໜຶ່ງລະ. ສຳບາຍດີພີ່ນ້ອງທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍເນາະ. ຕາມເຄີຍ ມື້ນີ້ຢູ່ໄຮ່ຢູ່ນາ ຢູ່ນາຄືເກົ່າ. ພໍດີວ່າມື້ນີ້ຊິມາກອງເຂົ້າ ແຕ່ວ່າຝົນຕົກໃສ່ເນາະ ກໍເລີຍບໍ່ໄດ້ກອງ. ມື້ນີ້ຊິມາຫາປາ ຫຼັງຈາກເຮົາເອົານ້ຳອອກແລ້ວເນາະ ມັນຈະມີປາຕົກຄ້າງຢູ່ໃນຕາມຫ້ວຍຕ່າງໆເນາະ ຕາມຮ່ອງລະບາຍ. ກໍຊິມາເອົາປາມື້ນີ້ ມີນ້ອງສາວນ້ອງຊາຍມານຳ ເປັນມືກ້ອງ ເປັນມືກ້ອງນີ້. ອັນນີ້ບໍ່ທັນໄດ້ກ່ຽວເທື່ອພີ່ນ້ອງເອີຍ ດຳນາບໍ່ພ້ອມກັນ ເພາະວ່າປີນີ້ມັນແລ້ງ ແຫ້ງແລ້ງເນາະ ບໍ່ມີນ້ຳ ກໍເລີຍວ່າດຳສອງເທື່ອ ມັນຫ່າງກັນ. ໂຕເຮົາດຳກ່ອນ ແລ້ວມັນໄດ້ກ່ຽວແລ້ວ. ໂອເຄ ຕາມໄປ ຊິໄປຈັບປາມື້ນີ້ນະ ຈັບປາ. ຕິດຕາມໄປເລື້ອຍໆ ພີ່ນ້ອງເອີຍ ດຽວຮອດບ່ອນຈັບປາແລ້ວຊິຖ່າຍໃຫ້ເບິ່ງ. ນີ້ພີ່ນ້ອງເອີຍ ປາຕາຍໝົດ. ມື້ວານນີ້ມັນຮ້ອນແຮງໂພດເນາະ ເບິ່ງ ນີ້ພີ່ນ້ອງ ມັນຕາຍໝົດ ຕາຍມື້ເຊົ້ານີ້ເນາະ. ກິນໄດ້ຢູ່ ກິນໄດ້ຢູ່. ນີ້ພີ່ນ້ອງ ຮ້ອນແຮງມັນກໍເລີຍຕາຍ. ຊິຖ່າຍໄປຍາວໆເລີຍເນາະ ຊິບໍ່ເວົ້າຫຼາຍ. ขี้ๆ เลยแหละ 呀。 ມື້ນີ້ຈະພິເສດໜ້ອຍໜຶ່ງ ເພາະວ່າມີພາສາອາຄາປົນນຳ ພາສາແມ່. ນີ້ພີ່ນ້ອງ ປາຕາຍ ໂອ້ໂທ້. ຫຼັງຈາກນ້ຳແຫ້ງແລ້ວມັນຕາຍໝົດເນາະ. ນີ້ແຫຼະສັດຈະທຳຂອງຊີວິດ. ໂອ້ ອຽນ ອຽນພີ່ນ້ອງ. ເອີຍ ອຽນ ອຽນ ອຽນ. ເອີຍ ອຽນພີ່ນ້ອງເອີຍ ຂ້າມັນ. ຕາຍໝົດ. ມີປູພ້ອມພີ່ນ້ອງ. ອຽນ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຢູ່ບ້ານນອກ. ອຽນ. ເທີ ຖ້າກູບາດດູມາ ຖ້າກູຫາກະບາດດູຈັງ. ເອົາ ຜູ້ມອງອະຊະ. ໂອ້ຍ. ປູ ພີ່ນ້ອງ ປູ ປູ. ກຳມອຢູ່ ມອຢູ່ມາເຈົ້າ. ແຮງອະ ຊິຖຽງກະຍະ ຊິຕິດກັນເນາະລະແຫຼະ. ນີ້ພີ່ນ້ອງ ປາ ໂອ້ຍ ຫາກິນແບບນີ້ແຫຼະ ຢູ່ບ້ານນອກນະ ເງິນຄຳກະພໍມີແລ້ວກໍໄດ້ລະ. ໂອ້ ອະຫຍັງອະ ປາກ້າງ ປາກ້າງ. ມື້ນີ້ຈະ ເທບນີ້ຈະພິເສດໜ້ອຍ ເພາະວ່າຈະມີພາສາສາກົນນຳເນາະ. ຈະມີທັງພາສາຂ່າທັງລາວ. ບາງໂຕມັນຕາຍກ່ອນ ເພາະວ່າແດດຮ້ອນ ແລ້ວກໍມັນກໍບູດເນາະ ໂຕເປັນໆ ຈຶ່ງຈັບ. ນີ້ພີ່ນ້ອງ ນີ້ໆ. ນີ້ຈຸກຽງຫາໂນນະຈໍ ນີ້ພີ່ນ້ອງ ຢໍປານະ ຢໍປານີ້ຈຸກຽງຫາ. ນີ້ປາພີ່ນ້ອງເອີຍ ດຽວຊິບໍ່ເວົ້າຫຼາຍເນາະ ຄລິບນີ້ເນາະ ຊິຖ່າຍໄປຍາວໆເລີຍ. ຖ່າຍມາ. ນີ້ພີ່ນ້ອງ ປາກ້າງ ມັນບໍ່ແມ່ນປາຄໍເດີ ຄ້າຍໆຄືປາຄໍ ແຕ່ວ່າໂຕປາກ້າງນີ້ຈະນ້ອຍກວ່າປາຄໍເນາະ. ດຽວຈະລອດໄປເລີຍ ຈັບເອງກ້ອງ. ນີ້ພີ່ນ້ອງ ປາ. ໂອ້ຍ ໂອ້ຍ ປູ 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 ປູຫ້ວຍ. ມັນຈະມີປູພ້ອມເນາະ ເພາະວ່າເມືອງເຂົ້ານານີ້ມັນຈະເປັນຫ້ວຍ ມັນຈະມີປູຫ້ວຍ. ດຽວຊິລອດໄປນີ້ເລີຍ. ນີ້ແຫຼະ ຫຼັງຈາກເກັບກ່ຽວເມື່ອຍກໍຫາກິນແບບນີ້. ນີ້ພີ່ນ້ອງ ປາ ອັນນີ້ເປັນລູກອຽນພີ່ນ້ອງເອີຍ ມັນບໍ່ທັນຕາຍເທື່ອ. ດຽວມັນກໍຕາຍລະ ເກັບໄປພ້ອມ. ຊິບໍ່ເວົ້າຫຼາຍຄລິບນີ້ເນາະ ຊິຖ່າຍໄປຢ່າງດຽວ. ຄືຕຳມາຊິຊົວລະ. ເອີຍ. ນີ້ພີ່ນ້ອງເອີຍ ປາຕາຍ ໂອ້ ຄວາມຫຼາຍ. ຄິດວ່າມື້ວານນີ້ບໍ່ທັນແຫ້ງເທື່ອເນາະ ຄິດວ່າຊິມາເກັບມື້ນີ້ ແຕ່ວ່າມັນຕາຍແຕ່ມື້ວານນີ້ແລ້ວ ມັນໜ້າຈະບູດແລ້ວ ມີກິ່ນນິດໜຶ່ງລະ. ໂຄດເສຍດາຍພີ່ນ້ອງ ໂອ້ ນີ້ ສັດຈະທຳຂອງຊີວິດ ມີເກີດ ມີເຈັບ ມີຕາຍ ເປັນຂອງທຳມະດາ. ພຸ້ນພີ່ນ້ອງ ໂອ້ ໂຕໃດຍັງບໍ່ຕາຍເທົ່າກໍຊິເກັບເນາະ. ເສຍດາຍ ເສຍດາຍ ຂາວຊົວະເລີຍ. ໂອ້ໂທ້ ກາຍເປັນສະໜາມປາ. ນີ້ພີ່ນ້ອງ ຢູ່ບ່ອນນີ້ຍັງມີນ້ຳເນາະ ເຮົາຊິຊ້ອນມັນ ວ່າຍັງມີປາຄ້າງຢູ່ນີ້ບໍ່ເນາະ. ໂອເຄ ດຽວຖ້າເບິ່ງ. ໂອ້ ອີ່ລະ ໄດ້ປາດຸກໂຕໜຶ່ງພີ່ນ້ອງ ບໍ່ແມ່ນປາດຸກ ປາກັ້ງ ປາກັ້ງ. ນີ້ ຊິໂຊຜົນງານກ່ອນ. ນີ້ ໂອ້ຍ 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 ນີ້ພີ່ນ້ອງ ໄດ້ຫຼາຍເຕີບ ສ່ຳຊິກິນຄືນນີ້ ມີທັງອຽນ ອຽນສອງໂຕ ນີ້ ປູພ້ອມ ຈະເປັນປູ ປູຫ້ວຍເນາະ. ກິນງ່າຍຢູ່ງ່າຍ ສະໄຕອາຂ່າ. ຖືຫ້າມຍັງ. ມາທຳກັນເລີຍຊະ ທຳມາ ຊື້ນ້ຳມັນບັນທຶກຊິ ຊື້ນ້ຳມັນບັນທຶກຊິ ປາດຸກ ປາດຸກນ້ອຍ. ປາດຸກ. ໂອເຄ ໄປຕໍ່ ໄປເຊີ. ຕອນນີ້ຈະເອົາປານ້ອຍພີ່ນ້ອງເອີຍ ໄປໝົກກິນ ໝົກໃສ່ຊະອົມ. ທຳກັນ ອ້ອຍ ປາດຸກນີ້ນະ ປາດຸກ ປາດຸກ. ອ້ອຍ ເປັນແມ່ຈຸຍັງຊັ້ນ. ມີ 30 ຄົນທີ່ຈັບໄດ້ນະ. ເຂົ້າໄປຕາ. ນີ້ພີ່ນ້ອງ ເທີແມ່ຈຸງອະເບະຊະ. ນີ້ໂຕນ້ອຍໆ ບໍ່ເອົາ ເອົາໄວ້ໝົກກິນ. ໂອ້ຍ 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 ແນ່ ອາຈິງ ງາບີຮອດລະ ອັນນັ້ນເລີຍ. ຈະຈັບໄປເລື້ອຍໆ. ອັນນັ້ນ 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 ເອົາ ໜ້າເນີ້ຍ ມາຈັງແອ. ສະວິງຊ້ອນເອົາ ໄດ້ ສະວິງຊ້ອນ ໂອ້. ມາຫານີ້ເດີ. ຕົວມີໜ້າຈະໜ້າຈະເກມແມ່ນຊະ. ມັນຈະເທລິກະງາ ອາທິງກິງ ມັນຈະຕັ້ງຍາມນີ້ເທລິ. ມາ ທີ່ເດີມໄທ ເທີອາຍຸດັງເລີຍຊະ ມາເທົ່າໃດ ທຳ ເທົ່າໃດ ໂອ້ຍ ໄທມາ ຕອນນີ້ມາ ເຮັດນີ້ມາ ຕອນນີ້ມາ. ຝົນກໍບໍ່ຢູ່ ຝົນຢູ່ ອາຍະ ມາເລີຍ.